ໄປທຸກຄົນ ຮອບທີສອງ ຊິໄດ້ບໍ່ ຊິບໍ່ໄດ້ ໄປເບິ່ງ ໄປເບິ່ງ. ຕົກເຈີວ່າຢ້ານມັນເຫ່ຍ ມັດໄວ້ກໍບໍ່ບອກເຂົາ. ສະບາຍດີທຸກຄົນ ມື້ນີ້ດຽວຊິພາໄປຫາກິນມື້ໜຶ່ງ ໄປເບິ່ງວ່າເຮົາຊິໄດ້ຫຍັງແດ່ມື້ນີ້. ນີ້ແຫຼະ ໄປກັບຄູ່ໃຈເຮົາ ເຈກະເຕຍ. ເບິ່ງສະພາບທາງໄປເດີທຸກຄົນເດີ ເບິ່ງຫົນທາງ ເພື່ອຊິໄປຮອດຈຸດໝາຍເນາະທຸກຄົນ. ດຽວເຮົາຊິພາທຸກຄົນໄປຫາປາໃນມື້ນີ້ເນາະ ວ່າຊິໄດ້ບໍ່ ຊິພາໄປຊອກປາເດີທຸກຄົນເດີ. ຕອນນີ້ລົດກຳລັງຊິຄາເດີທຸກຄົນເດີ. ສະພາບທາງມາ ຄ່ອຍໆເດີ ຄ່ອຍໆເດີ. A few moments later. Three, two, one, go! ເກືອບຕາຍ ໄປ ດຽວຊິພາໄປຢາມປາ. ນີ້ເນາະທຸກຄົນເນາະ ຫຼັງຈາກທີ່ເຮົາຂີ່ລົດເຂົ້າມາຮອດບ່ອນຫາປາ ແລ້ວກໍຈະເປັນປະມານນີ້ແຫຼະ. ອັນນີ້ຈະເປັນຮ້ານແຫເນາະ ເຂົາເຈົ້າຮ້ອງຮ້ານແຫ ທີ່ວ່າເພື່ອວ່າເວລາເຂົາເຈົ້າມາຫວ່ານແຫບໍ ຫຼືວ່າເວລາມາພັກຕອນໃສ່ມອງອີ່ຫຍັງນີ້ ກໍຈະພາກັນຢູ່ນີ້ແຫຼະ ຫຼົບຝົນຫຼົບຫຍັງຢູ່ ຄັກໆໆ ຢູ່ນີ້ນະ. ນີ້ເນາະທຸກຄົນ ອັນນີ້ກໍຈະເປັນບ່ອນພັກ ບ່ອນພັກທີ່ເວລາເພິ່ນມາຫາປາ ຫາປາເພິ່ນກໍຊິພັກຢູ່ນີ້ເດ້. ນີ້ ອັນນີ້ບ່ອນລົງໄປຢາມປາເຮົາ ນີ້ແຫຼະ ນີ້ເລີຍ ບັນຍາກາດອັນນີ້ເລີຍ. ນີ້ມີຜ້າຫົ່ມ ບ່ອນເຊົາຝົນເນາະ. ບາງຄືນກໍໄດ້ນອນພີ້ເດີ້ ເພາະວ່າຖ້າຢາມປາເດ້. ນີ້ແຫຼະ ດຽວຈັກໜ້ອຍເຮົາພາລົງໄປຢາມປາອີກ. ນີ້ທຸກຄົນໄປເບິ່ງ ມັນຂຶ້ນບໍ່? ໄດ້ບໍ່? ໄດ້ບໍ່? ສູງແລ້ວຫວາ? ບິດເຮືອບໍ່? ຍັງ. ກະວ່າບິດເຮືອບໍ່? ໄດ້ ຢາມປາ. ໂອ້ ເໜືອກະນ້ຳເຕັມ. ໄປທຸກຄົນ ໄປເບິ່ງຢູ່ພຸ້ນເດີ. ມີປາຢູ່ຫວາ? ບໍ່ທັນໄດ້ເອົາຂີ້ເຫຍື້ອອອກ. ດຽວຖ້າເບິ່ງອີກສອງສາມເທື່ອ. ຕອນນີ້ເຮົາຫາກະມາເນາະທຸກຄົນເນາະ, ເຮົາຫາກະມາຢາມເທື່ອທຳອິດ ມັນບໍ່ທັນໄດ້ປາເນາະ, ມັນຍັງເປັນຂີ້ເຫຍື້ອຢູ່. ດຽວເຮົາຊິເອົາໃສ່ຄືນຄືເກົ່າລະ ເຮົາຊິລໍຖ້າອີກປະມານຊົ່ວໂມງໜຶ່ງ ເຮົາຈຶ່ງຄ່ອຍຊິມາຢາມອີກເນາະທຸກຄົນເນາະ. ໄປທຸກຄົນ ຮອບທີສອງ ຊິໄດ້ບໍ່ ຊິບໍ່ໄດ້ ໄປເບິ່ງ ໄປເບິ່ງ. ຢ້ານແຕ່ຕາກ້ອງຕົກນ້ຳ. ຕົກນ້ຳກໍບໍ່ເປັນຫຍັງທຸກຄົນ ຂໍແຕ່ໄດ້ປາ. ເພື່ອຄົນດູ ເພື່ອຄົນດູ. ແນ່ ຢາມມື້ກີ້ນີ້ ຮອບທຳອິດໄດ້ປາຕົວດຽວ. ມື້ກີ້ມັນມີຂີ້ເຫຍື້ອ ມັນບໍ່ທັນໄດ້. ດຽວເຮົາຊິໄປເບິ່ງອີກກ່ອນເນາະ ວ່າມັນຊິມີບໍ່ ວ່າມັນຊິໄດ້ບໍ່. ຄັນບໍ່ໄດ້ປາມື້ນີ້ ຄັນບໍ່ໄດ້ປາຮອບນີ້ ບໍ່ໄດ້ກິນເຂົ້າສວຍເດ້ເຮົານະ. ບໍ່ໄດ້ເອົາຫຍັງມາເລີຍ. ເອົາ ເອົາ ເອົາ. ຕ້ອງໄດ້ໄລ່ປາເລີຍ. ຄ່ອຍເດີ. ນັ່ງບໍ່ ນັ່ງບໍ່? ກ່ອນ ເພື່ອຊິຮອດຈຸດນີ້. ບໍ່ໄດ້ຖ່າຍໃຫ້ເບິ່ງເມື່ອກີ້ນີ້ ເພາະວ່າມັນຕ້ອງໄດ້ດຶງສອງຄົນ. ນີ້ ປະ ປະ ໄດ້ປະ? ນີ້ ໂອ້ ນີ້ບໍ່ ປາສະໂທ. ເຫັນຕົວໜຶ່ງແລ້ວ. ສຽວໄດ້ເລີຍ ຄ່ອຍໆ ຄ່ອຍໆເດີ. ສັ່ນກ້ອງຢ້ານຕົກນ້ຳກັນບັດນະ. ຕອນນີ້ຢູ່ກາງນ້ຳເລີຍທຸກຄົນເດີ. ວ່າຊິໄດ້ກິນເຂົ້າສວຍ. ຊິໄດ້ບໍ່ປານີ້? ນ້ຳກໍເຂົ້າເຮືອ ຄ່ອຍໆເດີ ມີແຕ່ຂີ້ເຫຍື້ອ. ເອົ້າ ໄດ້ບໍ່? ບໍ່ໄດ້ ບໍ່ໄດ້ເລີຍ. ບໍ່ມີເລີຍ ປາຂາວສອງສາມໂຕ ຕ້ອງໄດ້ເອົາອອກ. ໄດ້ໜ້ອຍໜຶ່ງທຸກຄົນ ໄດ້ໜ້ອຍໜຶ່ງ ໄດ້ຢູ່ ໄດ້ປີ້ງຢູ່. ດຽວເຮົາຊິໃຊ້ເອົາອັນຂີ້ເຫຍື້ອອອກກ່ອນເນາະ ມັນມີໃບໄມ້. ຊ່ວງນີ້ນ້ຳລົງແລ້ວ ນ້ຳລົງແລ້ວບໍ່ມີປາຊ່ວງນີ້. ພຸ້ນແຫຼະ ປາຫຼາຍໆ ມັນຊ່ວງນ້ຳຂຶ້ນ. ດຽວຊິພາໄປຢາມລອບອີກອັນໜຶ່ງ. ໃສ່ໄວ້ກ່ອນ ໃສ່ໄວ້ກ່ອນ ດຽວເຮົາຊິເມືອເນາະທຸກຄົນເນາະ ໄວ້ມື້ໜ້າເຮົາຈຶ່ງຄ່ອຍມາໃໝ່ເນາະ ເພາະວ່າ ອັນນ່າ ມັນເປັນບາງມື້ເນາະ ບາງມື້ກໍໄດ້ເດ້ທຸກຄົນ ບາງມື້ກໍບໍ່ໄດ້ແບບນີ້. A few moments later. ມາທຸກຄົນ ຢາມປາບໍ່ໄດ້ມື້ນີ້ ໃຄເດ ເບິ່ງ ຕຽມເຄື່ອງມາວ່າຊິກ້ອຍກຸ້ງ ອັນນີ້ແຫຼະ ເຮົາມາກາງກິນນ້ຳຫ້ວຍໜ້າ ຊິເຮັດ ສຸດທ້າຍກໍມາມົ້ມແນວກິນຢູ່ບ້ານເລີຍ ຈືດປາ ຊິເຮັດແຈ່ວບໍ່ໄດ້ ອັນນີ້ເຮັດກ້ອຍບໍ່ໄດ້ເດ້ ຊິເຮັດແຈ່ວ ເຮັດອັນໃດ ເຮັດແຈ່ວຄືກ້ອຍຫັ້ນແຫຼະ ໃສ່ຫອມໃສ່ຜັກເລີຍ. ອຸດສ່າເດີນທາງມາແຕ່ໄກ ແລ້ວວະ ເຮັດແຈ່ວກັນ ແຈ່ວກິນກັບຈືນປາ. ເຄື່ອງອຸປະກອນຕຽມມາ ໂອ້ ບັດເລີນ ໂອ້ ເຜັດຟົງແຕ່ຕາ ແປ້ງນົວ ໃສ່ຫຼາຍນົວຫຼາຍ ແຊບຫຼາຍ ນ້ຳປາແດກ ຕຽມມາຄົບຊຸດເລີຍ ບໍ່ພໍກິນທີ່ ບັດມື້ນັ້ນຫັ້ນນະ ມື້ທີ່ມາບໍ່ໄດ້ຖ່າຍຄລິບນະ ໄດ້ປາບັກຫຼາຍມື້ນັ້ນນະ. ໄດ້ແລ້ວເນາະ 4 ໂລເນາະ ຕົວນັ້ນເນາະ ໄປ ຕົວດຽວຫັ້ນເດ້. ຂຶ້ນໄປແລ້ວ ໂອ້ຍ ພໍແມ່ ໂອ້ຍ ເນາະ ຕົກໃຈວ່າຢ້ານມັນເຫ່ຍ ມັດໄວ້ກໍລະບໍ່ບອກເຮົາ. ເອົາຕົວນີ້ໄດ້ຊະນະ. ກ້ອຍເລີຍບັດນີ້ ເອົາ ກ້ອຍຫອມເລີຍມື້ນີ້ ຄັກບໍ່ບັດນີ້ ປາບໍ່ວ່າຊິໄດ້ປີ້ງໜຶ່ງເນາະ ຈີ່ໜຶ່ງກໍຍັງບໍ່ໄດ້ ບໍ່ໄດ້ເລີຍ. ມີເບິດທຸກອັນ ຫາກບໍ່ມີປາ. ສົມມຸດວ່າກ້ອຍ ຄັກໆໆ ເຄື່ອງມີເບິດລະທຸກຄົນເອີຍ ຫາກບໍ່ມີປາໃສ່. ຄັນປີ້ງກະໄດ້ປາຂາວສອງໂຕ ກະຢ້ານຊິອັນ ຄ້ານດັງຄວັນໄຟ. ແຊບບໍ່? ພໍໄດ້ ພໍໄດ້. ນີ້ທຸກຄົນ ກ້ອຍ ເອົາປາໃສ່ນີ້ແລ້ວກໍຄຸຍນ້ຳກ້ອຍເດ້ ກ້ອຍຜັກ. ສັບ ກ້ອຍກິນປາ ໂຄດເທ່ເລີຍ. ມັນຕ້ອງໄດ້ທຸກຄົນ ບໍ່ໄດ້ມື້ນີ້ກໍມື້ໜ້າ ມື້ໃດໄດ້ແລ້ວຊິມາຖ່າຍໃຫ້ເບິ່ງອີກ. ມື້ນີ້ກິນອັນມາແຕ່ເຮືອນກ່ອນ. ມາ ດຽວເຮັດຄຳໃຫຍ່ໆໃຫ້ເບິ່ງ ຄຳໃຫຍ່ໆ ແໜ້ນໆ ໂລດ ແໜ້ນໆ ແໜ້ນໆ ນີ້. ເບິ່ງໆ ຄຸຍຫອມໃສ່ ຄຸຍຫອມໃສ່. ໂອ້ ເປື້ອນແທ້ວະ ເດີ. ປາກກະບາ ໂຄດແຊບ. ຜູ້ໃດຢາກລອງ ຄອມເມັນມາເດີ ຜູ້ໃດຢາກມາລຸຍເດີ ຊິພາມາ ຊ່ອງໃດຊິມາແດ່ ທັກມາໂລດ ຊິພາມາລຸຍ. ນີ້ເນາະທຸກຄົນເນາະ ຮອບສຸດທ້າຍ ເບິດສາມຮອບ ໄດ້ປາສອງໂຕ. ໂອ້ຍ ບໍ່ໝານ ບໍ່ໝານມື້ນີ້ນະ. ມື້ໜ້າເອົາໃໝ່ ມື້ໜ້າເອົາໃໝ່. ມື້ນີ້ຝົນບໍ່ຕົກເດ້ ຊ່ວງນີ້ປາບໍ່ຂຶ້ນເລີຍ ໄດ້ນີ້ແຫຼະ. ກັບບ້ານກ່ອນບັດນີ້. ກ່ອນຈົບຄລິບນີ້ ຂໍຝາກທຸກຄົນໄປກົດໄລກົດແຊໃຫ້ແດ່ເດີ ແລ້ວຢ່າລືມກົດຕິດຕາມໃຫ້ແດ່ເດີ. ຖ້າບໍ່ຢາກພາດຄລິບຕໍ່ໄປ ໃຫ້ກົດກະດິ່ງໄວ້ເດີ ຖ້າມີຄລິບໃໝ່ລົງໄປ ດຽວມັນຊິໄປແຈ້ງເຕືອນຢູ່ໂທລະສັບເນາະ. ໂອເຄ ຂອບໃຈ ບາຍບາຍ ເຈີກັນຄລິບຕໍ່ໄປ.